ສຽງຕ້ອນຮັບໃຫ້ກັບນ້ອງຄົນນີ້. ແມ່ນແລ້ວ ກັບສາວນ້ອຍ ສິລິພອນ ສີປະເສີດນັ້ນເອງ ເຂົ້າສູ່ລາຍການສອງສາວວາໄຣຕີ້. ສະບາຍດີ. ໂດຍ ສະບາຍດີ. ດຽວເຊີນນັ່ງກ່ອນ. ໂດຍ ໂຕນ້ອຍອີ່ຫຼີ. ແມ່ນ ສາວນ້ອຍ ພຽງແຕ່ອາຍຸເພິ່ນບອກວ່າ 15 ປີເທົ່ານັ້ນ. ໂດຍ ດຽວຂໍອະນຸຍາດເອີ້ນເປັນຊື່ຫຼິ້ນແທນນາມໄດ້ບໍ່? ແມ່ນ ໄດ້ຢູ່. ໂດຍ ໄດ້ຢູ່ ໄດ້ຢູ່ ໄດ້ຢູ່. ເປັນຄົນຂີ້ອາຍເດ້ນີ້. ແມ່ນແລ້ວ ແຕ່ວ່າຮູ້ສຶກວ່າເວລາເພິ່ນໂຊສຽງນີ້ ເພິ່ນບໍ່ໄດ້ອາຍເລີຍໃດ໋. ໂດຍ ແຕ່ວ່າມື້ນີ້ສາວນ້ອຍຄົນນີ້ມານັ່ງໂອ້ລົມກັບພວກເຮົາ ມາໃຫ້ພວກເຮົາສອງຄົນໄດ້ເຈາະຈິ້ມເລື່ອງລາວຕ່າງໆ ກ່ອນຈະມາໂດ່ງດັງຈົນມາຮອດທຸກມື້ນີ້ ແລະກໍເລື່ອງລາວທີ່ຫຼາຍໆຄົນຍັງບໍ່ຮູ້ມາກ່ອນ ມື້ນີ້ ໂດຍ ໄດ້ຮູ້ກັນຢ່າງແນ່ນອນ. ໂດຍ ແມ່ນແລ້ວ ກ່ອນອື່ນຖາມກ່ອນເລີຍວ່າ ຮ້ອງເພງລົງຢູທູບ ເປັນຄົນທີ່ວ່າໂດ່ງດັງໃນຢູທູບ ແລະກ່ອນໜ້ານີ້ເຄີຍຮ້ອງເພງເປັນອາຊີບຢູ່ແລ້ວບໍ່ ກ່ອນທີ່ຈະມາໂຄເວີ? ກ່ອນອື່ນກະ ນ້ອງໄດ້ຮ້ອງເພງຕາມ ເລີ່ມຮ້ອງເພງນີ້ແຕ່ນ້ອຍຈົນໃຫຍ່ ປະມານ 4 ປີ ເລີ່ມຮ້ອງເພງ ໄປຮ້ອງເພງຕາມພໍ່ແມ່. 4 ປີ ຮ້ອງເພງແຕ່ 4 ປີເລີຍ. ເລີ່ມຕັ້ງແຕ່ 4 ປີມາ. ອໍ ກໍໄປຮ້ອງຕາມເດີນສາຍຮ້ອງເພງ ໄປກັບພໍ່ແມ່. ອໍ ພໍ່ແມ່ເປັນເຮັດວົງດົນຕີ. ອໍ ກໍຖືວ່າຈັບໄມຮ້ອງເພງຕັ້ງແຕ່ຕອນ 4 ປີເລີຍ. ແມ່ນ. ແລ້ວໄປມາຈັ່ງໃດຈຶ່ງຕັດສິນໃຈຖ່າຍຄລິບວິດີໂອລົງຢູທູບ? ຄັ້ງແລກກະນ້ອງເຈີກັບອ້າຍເທີ ກະອ້າຍເທີກະເປັນຄົນຮູ້ຈັກ ແລະພີ່ນ້ອງກັນແຫຼະ. ພວກເຮົາກໍມີໄອເດຍແບບຢາກສ້າງສັນ ມີໄດ້ຄິດບໍ່ວ່າມັນຊິດັງຂະໜາດນີ້ນະ. ອໍ ແຕ່ເຮັດຕາມແບບ ເຮັດຕາມໃຈຕົນເອງ ແຕ່ວ່າບໍ່ຮູ້ວ່າ ຢາກຖ່າຍແບບລົງຫຼິ້ນໆ ມ່ວນໆ ແມ່ນບໍ່? ໂດຍ. ກໍເລີຍບໍ່ຮູ້ ແບບວ່າໃນເມື່ອກ່ອນກໍຄິດວ່າຢາກຈະເຮັດດ້ວຍຕາມຄວາມຕ້ອງການ ຫຼືວ່າ ໂດຍ ໃນຄວາມໃຝ່ຝັນຂອງຕົນເອງ ແຕ່ບໍ່ຄິດວ່າເຮັດມາແລ້ວກະແສຕອບຮັບຈະບູມຂະໜາດນີ້. ແມ່ນແລ້ວ. ຕົກໃຈບໍ່ ຫຼັງຈາກທີ່ແບບວ່າລົງປຶບ ແລ້ວມີກະແສຕອບຮັບອອກມາຢ່າງຫຼວງຫຼາຍເລີຍ? ຕົກໃຈຫຼາຍ ມີຄິດມີຝັນວ່າຊິດັງ. ແລະຫຼາຍຄົນສົງໄສຄືກັນກັບກຸ້ງນາງເລີຍວ່າ ນ້ອງທີ່ເຮົາເຫັນໃນຢູທູບທີ່ໂດ່ງດັງ ປັດຈຸບັນອາຍຸຈັກປີແລ້ວ ເຮັດອີ່ຫຍັງຢູ່ ເປັນຫຍັງຄວາມສາມາດຄືຫຼາກຫຼາຍຂະໜາດນີ້? ແມ່ນ. ຖາມແທ້ໆ ອາຍຸແທ້ໆຈັກປີຕອນນີ້? ອາຍຸແທ້ໆແມ່ນ 15 ປີ. 15 ປີ. ຮຽນຢູ່? ຮຽນຢູ່ ມຊ ເຊໂປນ. ມຊ ເຊໂປນ ຊັ້ນໃດລະ? ຊັ້ນ ມ.5. ມ.5 ຖືວ່າຍັງນ້ອຍອີ່ຫຼີເດ້ເອື້ອຍແຫຼະ. ແມ່ນ. ເພາະວ່າຫຍັງ ຫຼາຍໆຄົນໄດ້ຊົມໄດ້ຕິດຕາມ ບໍ່ວ່າຈະເປັນຜົນງານການໂຄເວີເພງ ຫຼືວ່າຜົນງານເພງຂອງເພິ່ນ. ແມ່ນ. ເຫັນຢູ່ໃນຕໍ່ໂທລະພາບແລ້ວ ເບິ່ງຄວາມສາມາດ ຟັງນ້ຳສຽງ ຄືຄົນລຸ້ນໃຫຍ່ແມ່ນບໍ່? ແມ່ນ ແຕ່ວ່າມາເຫັນໂຕເພິ່ນເປັນໆແລ້ວ ຮູ້ສຶກວ່າໜ້າຮັກ ເນາະ ເປັນຕາແພງຫຼາຍເນາະ. ແລ້ວມາເວົ້າກ່ຽວກັບຜົນງານທຳອິດທີ່ເຮົາອັບລົງຢູທູບ ຈື່ໄດ້ບໍ່ແມ່ນຜົນງານເພງໃດ? ເປັນເພງມີຊື່ວ່າເພງເຊລະນອງ. ເປັນຜົນງານເພງຂອງໃຜ? ຂອງອາຈານດອກເພັກ. ໂດຍ. ອາຈານດອກເພັກ ເປັນຜົນງານທຳອິດທຳອໍທີ່ຖ່າຍລົງຢູທູບ. ໂດຍ ແມ່ນ. ເປັນຈັ່ງໃດຫຼັງຈາກທີ່ມີຍອດວິວແບບລົ້ນເຫຼືອ ຮູ້ສຶກຈັ່ງໃດ? ແບບເຄີຍເຂົ້າໄປເຊັກກ່ຽວກັບວິວຂອງຕົນເອງໃນຄລິບບໍ່? ກະດົນໆເທື່ອ ເປັນເດືອນ ເດືອນໜຶ່ງສອງເດືອນກະໄດ້ເຊັກເບິ່ງ. ແລ້ວຕົກໃຈບໍ່ໃນວິວ? ຕົກໃຈຫຼາຍ. ແລ້ວຫຼັງຈາກທີ່ວ່າເຮົາອັບລົງຢູທູບປຶບ ມີຄົນຮູ້ຈັກ ຫຼືຄົນອ້ອມຂ້າງເຮົາແບບເປັນຈັ່ງໃດ? ເຂົາເຈົ້າແບບມີການເຍີ້ຍ ມີການຫຍອກ ມີການກວນແນວໃດ? ປະຕິກິລິຍາຂອງຄົນອ້ອມຂ້າງ. ບໍ່ ໝູ່ເພື່ອນກະຮັກແພງກັນຄືເກົ່າແຫຼະ ເຂົາກະຮູ້ຈັກຢູ່. ແບບ ມີເຍີ້ຍບໍ່ ແບບວ່າ ແບບຢູ່ໃນໂຮງຮຽນແບບເປັນຈັ່ງໃດຈັ່ງຊີ້ນະ ໃນໂຮງຮຽນແບບໝູ່ມີປະຕິກິລິຍາທີ່ແບບປ່ຽນໄປບໍ່ ຫຼືວ່າຈັ່ງໃດ? ຊື່ນຊົມຂຶ້ນຕື່ມບໍ່? ແມ່ນ ແບບເຂົາແບບຊິເວົ້າເບື້ອງເລື່ອງແບບ ຄືວ່າອ້າຍເທີເປັນຄົນເຮັດເບກແນວນັ້ນ. ໂດຍ. ຄຳເວົ້າແບບມັນຕະຫຼົກອີ່ຫຍັງກະເຂົາກະມາເວົ້າຫຍອກ. ມາຫຍອກມາເວົ້າກັນຢູ່ໃນໂຮງຮຽນເນາະ. ໂດຍ. ແລ້ວໂດ່ງດັງຂະໜາດນີ້ ແນ່ນອນຈະຕ້ອງມີຄົນຕິດຕາມຫຼາຍຂຶ້ນ ວຽກງານກໍຕ້ອງນຳມາ ມີງານຫຼາຍບໍ່ ສຳລັບຫຼັງຈາກທີ່ວ່າມີຜົນງານປຶບ? ງານກະໄດ້ໝູນວຽນໄປຕາມແຕ່ລະເດືອນກະ ໂອ້ ກະງານຫຼາຍຢູ່. ຫຼາຍແມ່ນບໍ່? ງານເຂົ້າຕະຫຼອດ. ງານເຂົ້າຕະຫຼອດ. ຫຼາຍຢູ່. ງານເຂົ້າຕະຫຼອດ. ງານເຂົ້າຕະຫຼອດຈັ່ງຊີ້ ມີຜົນຕໍ່ການຮຽນບໍ່? ເພາະວ່າອີກຢ່າງໜຶ່ງເຮົາກໍຍັງຮຽນ ຍັງຮຽນຢູ່. ບໍ່ ແບບເຮົາໄດ້ເຄກັບອາຈານແບບ ເຊື່ອນັ້ນແລ້ວກໍ ອາຈານກໍຮູ້ແມ່ນບໍ່ວ່າເຮົາເຮັດວຽກໃນສາຍນີ້? ອໍ ແຕ່ເວລາທີ່ເຮົາກັບໄປຮຽນ ເຮົາກໍຕ້ອງຮຽນໜັກກວ່າຄົນປົກກະຕິທີ່ວ່າໄປຮຽນທຸກມື້ແມ່ນບໍ່? ກໍຕ້ອງກັບໄປຮຽນທົບທວນຄືນ. ແມ່ນ. ທາງອາຈານເພິ່ນກໍໄດ້ເຂົ້າໃຈວ່າ ໂດຍ ແບບເຮົາມາໃນສາຍນີ້ແລ້ວ ແບບນີ້ກໍມີການໂອ້ລົມກັບອາຈານໄວ້ຖ້າແລ້ວວ່າ ໂດຍ ຕ້ອງໄດ້ມີການເດີນສາຍບໍ່ ຫຍັງແບບນີ້. ແລ້ວການຮັບງານແຕ່ລະເທື່ອເດ ແມ່ນຜູ້ໃດເປັນຜູ້ທີ່ວ່າເບິ່ງງານໃຫ້ ແລ້ວກໍເລືອກງານໃຫ້? ຜູ້ນີ້ແມ່ນອ້າຍເທີ ອ້າຍຂອງນ້ອງເອງນີ້ແຫຼະ. ເປັນຜູ້ຈັດການໃຫ້ໂດຍສະເພາະເລີຍວ່າ ເລືອກງານໃຫ້ເລີຍ ງານນີ້ຄວນຈະໄປແບບນີ້ ຫຼືວ່າໄດ້ຍິນຂ່າວມາວ່າເຫັນ ໃນຫວ່າງກີ້ນີ້ທາງຕິດຕາມທາງເຟສບຸກ ເຫັນວ່າໄດ້ຂ້າມໄປມີການສະແດງຢູ່ທາງປະເທດເພື່ອນບ້ານເຮົາມາໃໝ່ໆໝາດໆ ເປັນງານກ່ຽວກັບອັນໃດຕອນນັ້ນ? ງານໄປຕາມນຳເຈົ້າແຂວງເພິ່ນແບບ ອໍ ຕາງໜ້າທາງດ້ານບ້ານເຮົາໄປຮ່ວມໃນງານປະເທດເພື່ອນບ້ານ. ຖືວ່າດີ ດີ ດີ. ແລ້ວປັດຈຸບັນນີ້ມີຜົນງານເປັນຂອງຕົນເອງແລ້ວ ຫຼັງຈາກທີ່ cover ເພງລົງໃນຢູທູບ ຈົນກາຍເປັນບຸກຄົນທີ່ວ່າມີຊື່ສຽງ ແມ່ນ ເປັນຈັ່ງໃດກັບກະແສຕອບຮັບ ມີເພງເປັນຂອງຕົວເອງ ເພງທຳອິດທຳອອກ ເປັນຈັ່ງໃດໃນຄວາມຮູ້ສຶກ? ຕື່ນເຕັ້ນບໍ່ ທຳອິດທີ່ອ້າຍເທີບອກວ່າ ມີເພງໃຫ້ ຈັ່ງຊີ້ນະ ປະມານແບບຄວາມຮູ້ສຶກ ດີໃຈຫຼາຍ ເພາະວ່າເປັນຄວາມມັກ ເພາະວ່າຮ້ອງເພງມາແຕ່ນ້ອຍກະມັກອີ່ຫຼີການຮ້ອງເພງ. ເຫັນໜ້າຮັກນະ ຍັງເວົ້າແບບດ້ວຍຄວາມອາຍໆຢູ່. ແມ່ນໆ ແລ້ວເຫັນ MV ບໍ່ວ່າຈະເປັນການ cover ເພງຫຍັງຕ່າງໆ ແຕ່ວ່າມັກການ cover ເພງເພິ່ນ ມີຄວາມຄິດທີ່ວ່າຈັ່ງໃດ ເພິ່ນເອົາແບບມີຖ້ວຍ ມີໝໍ້ ແນວຄິດສ້າງສັນ ອັນນີ້ເປັນໄອເດຍຂອງໃຜ? ໄອເດຍຂອງອ້າຍເທີ. ໂອ້ ແບບຂາຍຄວາມເປັນບ້ານນອກຂອງເຮົາຫັ້ນນະ. ຂາຍຄວາມເປັນພື້ນບ້ານຂອງເຮົາແທ້ໆ. ໂດຍ ເອີ້ນໄດ້ວ່າໜ້າຮັກໄດ໋ ແບບວ່າເບິ່ງແລ້ວມີຮອຍຍິ້ມ ເບິ່ງແລ້ວແບບໜ້າຮັກ ເພາະວ່າຫຍັງ ຫຼັງຈາກທີ່ວ່າມີສຽງທີ່ແບບວ່າເປັນສຽງໝໍ້ ສຽງກະໂປະ ສຽງຫຍັງ ແລະໃນບົດເພງນະ ກໍຍັງຈະມີສຽງແບບນັ້ນນຳອີກ. ອັນນີ້ຖືວ່າບົດເພງຂອງເຮົາ ຫຼືວ່າການເຮັດທຳນອງຫຍັງຕ່າງໆນີ້ແມ່ນທາງອ້າຍເປັນຜູ້ຈັດການໃຫ້ທັງໝົດເລີຍ. ໂດຍ ແມ່ນ. ແລ້ວອັນນີ້ຂໍຖາມແດ່ ຫຼັງຈາກທີ່ແບບວ່າມີເວລາຫຼັງເລີກຮຽນ ເຮົາແບ່ງເວລາໃນການຊ້ອມ ແລະກະການຝຶກຝົນຈັ່ງໃດ? ໂດຍສະເພາະນ້ຳສຽງທີ່ວ່າມ່ວນ ແລະກະເປັນເອກະລັກ ໄປຮຽນມາເພີ່ມບໍ່ ຫຼືວ່າອັນນີ້ຝຶກຊ້ອມດ້ວຍຕົວເອງ ຫຼືວ່າເປັນພອນສະຫວັນ? ແມ່ນໄດ້ຝຶກຊ້ອມດ້ວຍຕົນເອງເນາະ ເຮົາກະຮູ້ຈັກແບ່ງເວລາໃນເວລາ ຄືສ່ວນໜຶ່ງກະຄ່ຳມາເຮົາກະແບບມີວຽກສ່ວນໂຕເຮັດຂາຍ ໂດຍ ເລື່ອງຂາຍຂະໜົມ ເຮັດວຽກແບບເຮັດຂາຍຂະໜົມແລ້ວ ແລ້ວກະເຮັດແລ້ວ ແລ້ວກະເຮົາກະມາຊ້ອມເພງ ຊ້ອມເພງ ຮ້ອງສອງສາມເພງຕາມອັນກາແຊັດ ຕາມອັນນັ້ນແຫຼະ. ເອີ້ນຕາມກາແຊັດ ຕາມຢູທູບຫຍັງ ເຮົາກໍຟັງໄປ ແລ້ວກໍຊ້ອມໄປຕາມສະໄຕຂອງຕົວເອງ. ໂດຍ ແມ່ນ. ແລ້ວເວລາຮຽນກໍຈະຮຽນເນັ້ນໜັກໃນຊ່ວງທີ່ວ່າເປັນຊົ່ວໂມງຮຽນແທ້ໆ ຢູ່ໃນຫ້ອງຮຽນ. ຫຼັງຈາກນັ້ນເລີກຮຽນມາກໍຈະແບ່ງເວລາທັງວຽກເຮືອນ ແລ້ວກໍຊ້ອມເພງ. ໂດຍ. ເຄີຍມີບໍ່ ເວລາທີ່ວ່າເຮັດວຽກເຮືອນໄປນຳ ລ້າງຖ້ວຍ ສົມມຸດວ່າລ້າງຖ້ວຍ ກວາດເຮືອນໄປນຳ ລ້າງ ຊ້ອມຮ້ອງເພງໄປນຳ? ຕະຫຼອດເລີຍອັນນີ້. ຕະຫຼອດ ແບບວ່າບ້ານນັ້ນເປັນຂອງຂ້ອຍ ຕອນນີ້ຂ້ອຍຂໍມອບເວທີໃຫ້ກັບຕົນເອງ. ເນາະ ດີໆ ເປັນອີກໜຶ່ງບຸກຄົນທີ່ວ່າມີຄວາມສາມາດເນາະ. ແມ່ນແລ້ວ. ແລ້ວຢາກຈະຖາມວ່າ ເປັນຈັ່ງໃດກ່ຽວກັບພໍ່ແມ່ ແລະ ທາງດ້ານຄອບຄົວ ເຮົາກ້າວຂຶ້ນມາຢູ່ໃນຈຸດນີ້ ເປັນທີ່ຮູ້ຈັກຂອງໃຜໆຫຼາຍໆຄົນເນາະ ແລະ ທີ່ສຳຄັນເປັນສິນລະປິນເຕັມໂຕຕັ້ງແຕ່ຕອນອາຍຸ 15 ປີແບບນີ້ ພໍ່ແມ່ເປັນຈັ່ງໃດ ມີການຜັກດັນ ແລະ ກະຊຸກຍູ້ອີກຕື່ມບໍ່? ພໍ່ແມ່ກະຜັກດັນຊຸກຍູ້ ແບບສົ່ງເສີມເຮົາດ້ານນີ້ ເພາະວ່າພໍ່ແມ່ກະມັກຄືກັນແບບນີ້. ເພາະວ່າ ແລ້ວປັດຈຸບັນນີ້ວົງດົນຕີກໍຍັງໄປນຳພໍ່ກັບແມ່ຢູ່? ໄປຕະຫຼອດ. ແລ້ວມີຄົນແບບເຄີຍເຂົ້າແບບມາທັກມາທ້ວງບໍ່ວ່າ ນ້ອງສິລິພອນ ຫຍັງຊີ້ນະ? ບໍ່ ສ່ວນຫຼາຍເຂົາຊິມີຈື່ປານໃດ. ມັນບໍ່ມີ ເພາະວ່າໃນໂທລະພາບກັບຕົວຈິງຈະຕ່າງກັນ ຕົວຈິງນ້ອຍ. ແມ່ນ ບໍ່ແບບອາດຈະບໍ່ຈື່ ແຕ່ກໍຍັງມີຄົນຮູ້ຈັກຫຼາຍ. ມີ. ແລ້ວເຄີຍຂຶ້ນຮ້ອງເພງໃນງານທີ່ວ່າຂອງພໍ່ແມ່ຕົນເອງເປັນຜູ້ແບບວ່າໄປຈັດງານຕ່າງໆນີ້ ອັນນີ້ກໍຂຶ້ນເວທີນຳເພິ່ນແມ່ນບໍ່? ແມ່ນ. ແລ້ວຕົວເອງເປັນນັກຮ້ອງຫຼັກຂອງວົງເລີຍແມ່ນບໍ່? ຂອງພໍ່ກັບແມ່. ໂດຍ ແມ່ນ. ໂອ້ ນັກຮ້ອງຫຼັກຂອງວົງເລີຍ. ຕັ້ງແຕ່ 4 ປີເລີຍແຫຼະ 4 ປີນະ ອີ່ຫຼ້າເອີຍ. ຄືເພິ່ນ ບໍ່ວ່າແຕ່ 4 ປີ ເທາະສ່ຳເອື້ອຍສ່ຳອັນນ້ອງຫັ້ນນະ ເອື້ອຍຍັງເຕັ້ນຢາງຢູ່ 14 15 ປີ ນ້ອງກຸ້ງນາ ເພາະວ່າຍັງຫຸ່ນຍັງຫຼິ້ນເບົາຈິລຸນ ຢູ່ ຍັງຫຼິ້ນເຕັ້ນຢາງຢູ່. ເວົ້າອີ່ຫຼີ ແຕ່ອັນນີ້ນະ ເວົ້າແທ້ເນາະ ຄວາມສາມາດສະເພາະໂຕ ເອີ້ນໄດ້ວ່າເປັນພອນສະຫວັນອີກເນາະ ແລະ ຄິດບໍ່ວ່າໃນອະນາຄົດຕົວເອງຈະມີການພັດທະນາ ຫຼືວ່າຈະມີຜົນງານຫຼາຍໆ ຈົນກາຍເປັນອັລບັ້ມຂອງສິລິພອນໄປເລີຍ? ກໍຍັງຄິດຢູ່ ເພາະວ່າຊຸມເຮົາກະແບບສ້າງໄປເລື້ອຍໆ ເພງເຮົາ ແລ້ວກະຄ່ອຍໆສົ່ງເສີມກັນນີ້ແຫຼະ ພໍ່ແມ່. ຄືບອກວ່າ ຍັງຮູ້ສຶກອາຍໆຢູ່. ແລ້ວເຮົາມີຄວາມຄິດບໍ່ວ່າ ຫຼັງຈາກທີ່ເຮົາຮຽນຈົບແລ້ວ ເຮົາຈະໄປຮຽນໃນດ້ານນີ້ໂດຍສະເພາະ ຫຼືວ່າຈະໄປຮຽນໃນດ້ານສາຍທົ່ວໆໄປ? ກໍຮຽນໄປຕາມສາຍທົ່ວໆໄປຫັ້ນແຫຼະ. ແຕ່ກໍບໍ່ຖິ້ມວຽກນີ້ແມ່ນບໍ່? ໂດຍ. ແລ້ວອີກດົນປານໃດເຮົາຊິໄດ້ຟັງຜົນງານເພງໃໝ່ຂອງນ້ອງ? ກໍມີດົນດອກ. ບໍ່ດົນແມ່ນບໍ່? ໂດຍ. ຖືວ່າກຽມໄວ້ແລ້ວແມ່ນບໍ່? ກຽມແລ້ວ. ແຕ່ວ່າ ຊິອອກຊິງເກິນໃໝ່ຢູ່. ໂອ້ ຊິງເກິນໃໝ່ເນາະ ຖືວ່າກຽມພ້ອມແລ້ວແມ່ນບໍ່ ຊິງເກິນໃໝ່? ພໍຊິແງບໆບອກແຟນຄລັບໄດ້ບໍ່ວ່າເປັນແນວເພງແບບປະມານໃດຈັ່ງຊີ້ນະ? ເປັນແນວເພງແບບຕະຫຼົກໆໜ້ອຍໜຶ່ງ. ຕະຫຼົກ ສ້າງສັນ. ມ່ວນບໍ່? ເຕັ້ນບໍ່? ມ່ວນຢູ່. ຕ້ອງມ່ວນແນ່ນອນ. ມີເຕັ້ນບໍ່? ມີເຕັ້ນບໍ່? ຕ້ອງຖາມກ່ອນ. ໂດຍ ແມ່ນ. ມີ ມີ ມີ. ແລ້ວເພງນີ້ແມ່ນໃຜເປັນຜູ້ແບບວ່າແຕ່ງເພງໃຫ້? ສ່ວນຫຼາຍກະແມ່ນອ້າຍເທີ. ແນ່ນອນ ອ້າຍເທີເປັນຄົນແຕ່ງເອງໝົດ ຮັບປະກັນວ່າຄັນແມ່ນເພິ່ນຄົນນີ້ແລ້ວ ຕ້ອງມີສຽງເຮສຽງຮາກັນຢ່າງແນ່ນອນ. ແມ່ນແລ້ວ ແລ້ວມາຮອດລາຍການສອງສາວຂອງພວກເຮົາທັງເທື່ອແບບນີ້ ມີຜົນງານເປັນຂອງຕົວເອງພ້ອມ ພາດບໍ່ໄດ້ຊິໃຫ້ໂຊສຽງສົດ. ໄດ້ບໍ່? ຂໍເພງຂອງຕົວເອງຈັກທ່ອນໜຶ່ງໄດ້ບໍ່? ໄດ້. ໂດຍ ພ້ອມ ຢາກຈະຟັງ. ເອົາເປັນເພງເຊລະນອງເນາະ. ໂດຍ ໂອເຄ ໄດ້ ໄດ້. ເຊລະນອງ ໃສເຢັນເຫັນປາລອຍລ່ອງ ໝູ່ປາຂະຍອງ ສັນຍະລັກຄູ່ລຳນ້ຳໃສ ແກ້ງຕັດນ້ຳລິນ ສົ່ງສຽງອ້ອຍພົງໄພ ເມື່ອຍາມແສງອາທິດຕ້ອມໃສ ປາກາຍສີຄາມງາມຕາ. ຈົບແລ້ວ. ເຢ້ ມີປຸ່ມມິກສຽງໃນໂຕບໍ່ນີ້? ຂໍເບິ່ງ. ແມ່ນ ຮູ້ສຶກວ່າເພງຂອງເພິ່ນແບບວ່າ ຄັນແມ່ນເຮົາສອງຄົນນີ້ ໄປແນວໃໝ່ ຈາກເພງເປັນແນວນີ້ ແມ່ນ ປ່ຽນຄື້ນໄປເປັນອີກແບບໜຶ່ງ. ກໍຖືວ່າເປັນຄົນທີ່ແບບວ່າມີນ້ຳສຽງທີ່ວ່າມ່ວນ ແລ້ວກໍອອນຊອນຢູ່ແລ້ວ ເອີ້ນໄດ້ວ່າເປັນນ້ອງຝາແຝດລຸ້ນນ້ອງຂອງມຸກດາວັນເລີຍເດ້ນີ້ ແຖວບ້ານດຽວກັນອີກ. ແມ່ນ ດຽວຂໍເຄັດລັບແດ່ວ່າ ເທັກນິກການຮ້ອງເພງແນວໃດໃຫ້ອອກມາມີນ້ຳສຽງທີ່ແບບສະໝ່ຳສະເໝີແບບນີ້? ໂດຍ ເຮົາກໍຕ້ອງຮູ້ຈັກຄຸມເສັງ ແລ້ວກໍເຮົາກໍຕ້ອງແບບຮູ້ຈັກດື່ມນ້ຳແບບທີ່ມັນ ຢ່າງເຊັ່ນ ນ້ຳໝາກນາວບໍ ນ້ຳເຜິ້ງ ຮັກສາສຽງ. ໂດຍ ດີໆໆ ແລະ ຢາກໃຫ້ນ້ອງສິລິພອນເນາະ ຝາກເຖິງໝູ່ ແລ້ວກະບໍ່ວ່າຈະເປັນລຸ້ນອ້າຍລຸ້ນເອື້ອຍກໍແລ້ວແຕ່ ທີ່ວ່າຕິດຕາມເຮົາ ແລ້ວກະເປັນແຟນຄລັບຂອງເຮົາຢູ່ເນາະ ແລ້ວກະມີຄວາມຝັນດຽວກັນ ກໍຄືມັກໃນສຽງເພງ ສຽງດົນຕີ ຢາກໃຫ້ນ້ອງຝາກເຖິງຜູ້ຊົມທາງບ້ານແດ່. ເຈົ້າ ຕໍ່ໄປກະຂໍຝາກຜົນງານເພງເຊລະນອງແດ່ເດີ ແລ້ວກະຜົນງານເພງເມືອງພໍມັນມີ ມັນບໍ່ມີ. ເພງໃໝ່ແມ່ນບໍ່ອັນນີ້ນີ້? ໂດຍ ທີ່ກຳລັງທີ່ຈະປ່ອຍ ທີ່ຈະປ່ອຍໃນ ເຮັດແລ້ວບໍ່? ເຮັດເຂົ້າຫ້ອງອັດແລ້ວບໍ່ ຫຼືວ່າ ເຮັດແລ້ວ ເຮັດແລ້ວ ໄດ້ແລ້ວ. ທັງສອງຜົນງານເພງບໍ່? ເພງທຳອິດ ເພງທຳອິດ ອອກໄປແລ້ວ ແລ້ວເພງທີສອງນີ້ກຽມ ດົນປານໃດເຮົາຈະໄດ້ຕິດຕາມມິວສິກວິດີໂອເພງນີ້? ກໍມີດົນປານເລີແຫຼະ ກັນເລັ່ງ ເລັ່ງສຸດໆ ເລັ່ງສຸດໆແມ່ນບໍ່? ແບບມີຕື່ນເຕັ້ນອີ່ຫຍັງບໍ່ ທີ່ແບບຫຼັງຈາກທີ່ແບບວ່າເຫັນເພງໃໝ່ມາ ຕ້ອງແບບມີຮ້ອງມີເຕັ້ນແມ່ນບໍ່? ມີເຕັ້ນແມ່ນບໍ່ ເພງທີສອງ? ໂດຍ ແມ່ນ. ຊ້ອມເຕັ້ນແລ້ວແມ່ນບໍ່? ກຽມພ້ອມແລ້ວແມ່ນບໍ່ ສຳລັບການ ມີຜູ້ເຕັ້ນຊ່ອຍເຫຼືອ? ຜູ້ເຕັ້ນສອງຄົນວ່າງຢູ່ເດ້. ມີ ມີແລ້ວ ມີແລ້ວ ເພິ່ນບອກວ່າຊ້ອມເຕັ້ນກະຮຽບຮ້ອຍແລ້ວ ມີແຕ່ກຽມລໍຖ້າທີ່ຈະຜະລິດຜົນງານ ແລ້ວກະລົງມາໃຫ້ທຸກທ່ານໄດ້ເບິ່ງກັນ. ໂດຍ ແລະ ທ້າຍສຸດນີ້ດຽວຂໍອີກຕື່ມໜ້ອຍໜຶ່ງເນາະ ສຳລັບຜູ້ໃດທີ່ວ່າຢາກຈະຕິດຕາມນ້ອງສິລິພອນ ແລ້ວກະຕິດຕໍ່ທາງດ້ານຜົນງານ ແລ້ວກະກ່ຽວກັບການອັບເດດວຽກງານຕ່າງໆ ແມ່ນແລ້ວ ຊິຕິດຕາມນ້ອງໄດ້ໃນຊ່ອງທາງໃດແດ່? ຕິດຕາມໄດ້ທາງເຟສບຸກ ຢູນາສະຕູດິໂອ ແລ້ວກະຢູທູບ ຢູນາ. ສາມາດເນາະ ຕິດຕາມໄດ້ ໂດຍ ສອງຊ່ອງທາງນີ້. ໂດຍ ສາມາດຟັງທັງເພງທີ່ເປັນເພງຂອງນ້ອງ ແລ້ວກະຟັງທັງເພງທີ່ໂຄເວີໄດ້ຢູ່ໃນຫັ້ນເລີຍເນາະ. ແລະ ການຕິດຕາມເດ້ວ່າໄປຫຼິ້ນໃສ ເຮັດຫຍັງຢູ່ ປັດຈຸບັນນີ້ກຽມພ້ອມຮອດໃສແລ້ວ ອັນນີ້ກໍສາມາດຕິດຕາມຢູ່ບ່ອນນັ້ນໄດ້ເລີຍ. ຢູ່ເພຈນັ້ນເລີຍ ໂດຍ ແມ່ນບໍ່? ເນາະ ຖືວ່າມື້ນີ້ກໍເຕັມອີ່ມກັນເລີຍເນາະ ກັບສາວນ້ອຍຄົນນີ້ ສາວນ້ອຍສຽງໃສສຽງດີ ກັບນ້ອງສິລິພອນ ເຊິ່ງເພິ່ນມາໂອ້ລົມໜ້າຮັກອີ່ຫຼີ ທັງສຽງມ່ວນ ແລະ ຍັງແຖມແບບເປັນຄົນຂີ້ອາຍອີກ. ບໍ່ຄິດເລີຍແບບວ່າ ແຕ່ວ່າການທີ່ວ່າເພິ່ນຮ້ອງເພງອອກມານີ້ມີຍອດວິວທີ່ວ່າສູງຫຼາຍ ແຕ່ມາເຈີຕົວເປັນໆແບບນີ້ ຮູ້ສຶກວ່າປະທັບໃຈຫຼາຍ. ກໍຕ້ອງຂໍຂອບໃຈຫຼາຍໆ ມື້ນີ້ຂໍຂອບໃຈຫຼາຍໆ ທີ່ວ່າມື້ນີ້ໄດ້ມານັ່ງໂອ້ລົມກັບສອງສາວຂອງພວກເຮົາ. ຕອນນີ້ພັກຜ່ອນກັນກ່ອນ ແລະ ອີກຈັກໜ່ອຍມາພົບກັບພວກເຮົາສອງສາວຕື່ມເດີ.